ຕອນເຊົ້າຂອງວັນທີ 5 ມິຖຸນາ 2018 ນີ້, ພະແນກພາຍໃນແຂວງຫຼວງນ້ຳທາຈັດຊຸດຝຶກອົບຮົມຄວາມຮູ້ພື້ນຖານກ່ຽວກັບການກຳນົດຕຳແໜ່ງງານ ຂຶ້ນຢູ່ທີ່ຫ້ອງປະຊຸມຊັ້ນ 4 ຫ້ອງວ່າການແຂວງ, ໂດຍການເປັນປະທານຂອງທ່ານ ສີສຸພັນ ທຳປັນຍາ ຫົວໜ້າພະແນກພາຍໃນແຂວງ, ມີຄູຝຶກຈາກພະແນກພາຍໃນແຂວງ, ມີສຳມະນາກອນມາຈາກພະແນກການສາຍຕ່າງສາຍຂວາງອ້ອມຂ້າງແຂວງ, ຫົວໜ້າຫ້ອງ, ຫົວໜ້າຫ້ອງການພາຍໃນຫ້າເມືອງເຂົ້າຮ່ວມ. ການເປີດຊຸດຝຶກອົບຮົມໃນຄັ້ງນີ້, ສຳມະນາກອນຈະໄດ້ຮຽນຮູ້ ແລະ ເຂົ້າໃຈຫຼາຍບັນຫາ ເປັນຕົ້ນແມ່ນ ຄວາມໝາຍຂອງການກຳນົດຕຳແໜ່ງງານ, ເພາະການກຳນົດຕຳແໜ່ງງານແມ່ນວຽກງານໜຶ່ງທີ່ຊີ້ໃຫ້ເຫັນເຖິງທີ່ຕັ້ງ, ພາລະບົດບາດ, ໜ້າທີ່, ສິດ, ຄວາມຮັບຜິດຊອບ, ສາຍພົວພັນຂອງຕຳແໜ່ງງານ ແລະ ຄຸນລັກສະນະຂອງຜູ້ທີ່ຈະມາຮັບຜິດຊອບຕຳແໜ່ງງານດັ່ງກ່າວ. ການກຳນົດເປັນລາຍລັກອັກສອນກ່ຽວກັບກຸ່ມໜ້າວຽກ ແລະ ຄວາມຮັບຜິດຊອບບົນພື້ນຖານພາລະບົດບາດໜ້າທີ່ຂອງອົງການຈັດຕັ້ງນັ້ນ ເພື່ອໃຫ້ພະນັກງານລັດຖະກອນຜູ້ໜຶ່ງປະຕິບັດຕາມ ແລະ ຍັງແມ່ນເນື້ອໃນສຳຄັນໜຶ່ງຂອງການປັບປຸງກົງຈັກການຈັດຕັ້ງ ແລະ ເປັນຄວາມຮັບຜິດຊອບຂອງຄະນະນຳທຸກຂັ້ນ. ສະນັ້ນ, ເພື່ອຮັບປະກັນໃນການກຳນົດຕຳແໜ່ງງານໃຫ້ຖືກຕ້ອງຕາມລະບຽບການ ແລະ ສຳເລັດຕາມກຳນົດເວລາ, ມີຄວາມຈຳເປັນຕ້ອງໄດ້ແຕ່ງຕັ້ງຄະນະຊີ້ນຳ ແລະ ຄະນະວິຊາການ. ນອກນັ້ນ, ສຳມະນາກອນຍັງຈະໄດ້ເອົາໃຈໃສ່ຄົ້ນຄວ້າພາລະບົດບາດ ແລະ ໜ້າທີ່ຂອງກົງຈັກການຈັດຕັ້ງ ທີ່ເອົາມາວິເຄາະ ແລະ ກຳນົດຕຳແໜ່ງງານນັ້ນໃຫ້ຖືກຕ້ອງຕາມກົດໝາຍ ຫຼື ລະບຽບການ ລະອຽດຊັດເຈນ, ບໍ່ກ້າວກ່າຍກັບພາລະບົດບາດ ແລະ ໜ້າທີ່ຂອງກົງຈັກການຈັດຕັ້ງອື່ນ. ຈຸດປະສົງໃນການຈັດຊຸດຝຶກອົບຮົມໃນຄັ້ງນີ້ ກໍເພື່ອເປັນບ່ອນອີງໃຫ້ແກ່ກົງຈັກການຈັດຕັ້ງ ໃນການກຳນົດຈຳນວນລັດຖະກອນ, ການຄັດເລືອກບັນຈຸ, ການຊັບຊ້ອນ, ປະເມີນຜົນ, ການບຳລຸງກໍ່ສ້າງ, ການແຕ່ງຕັ້ງ, ການປະຕິບັດວິໄນ ຫຼື ປະຕິບັດນະໂຍບາຍຕໍ່ພະນັກງານລັດຖະກອນ ເພື່ອຍົກສູງບົດບາດໜ້າທີ່ເຊິ່ງກັນແລະກັນ, ທັງເປັນການເສີມຂະຫຍາຍຫົວຄິດປະດິດສ້າງຂອງພະນັກງານລັດຖະກອນ.